າຍດີທຸກຄົນເນາະ. ມື້ນີ້ກະມາພົບກັບຂ້ອຍຄືເກົ່າເນາະ. ມື້ນີ້ຂ້ອຍຊິມາເວົ້າເລື່ອງຄົນທີ່ວ່າບໍ່ເຄີຍຕິດຕາມຂ້ອຍມາກ່ອນຫັ້ນນະ ແລ້ວກໍຫາເພິ່ງມາເຫັນຄລິບຂ້ອຍຕອນນີ້ເນາະ. ກໍຫາມາເຫັນຄລິບຂ້ອຍຕອນນີ້ແຫຼະ ເພິ່ນລະບໍ່ໄດ້ຄອມເມັນໄດ້ໃນຄລິບເດ້ທຸກຄົນເດ້. ເພິ່ນບໍ່ໄດ້ຄອມເມັນໃນຄລິບ ທັກມາສ່ວນໂຕເລີຍ ເພິ່ນວ່າ. ໂອ້ຍ ໂຕເອງວ່າເຈັບໄຂ້ ໂຕເອງໂຊ ກະຖ່າຍລົງໃຫ້ໝູ່ເບິ່ງ ຈ່ອຍກາງຢ່າງຢູ່. ສຳລັບຄົນທີ່ຕິດຕາມໃໝ່ຫັ້ນນະ ຄັນຜູ້ເຄີຍຕິດຕາມຜ່ານມາ ເຂົາໜ້າຈະຮູ້ຂ້ອຍດີເນາະ ເພາະວ່າຂ້ອຍນະມັກຖ່າຍຄລິບລົງຕະຫຼອດເນາະ ໄປຫັ້ນມານີ້ ສ່ວນຫຼາຍຂ້ອຍຊິມັກຖ່າຍຕະຫຼອດເນາະ. ອັນນີ້ລະເພິ່ນເວົ້າວ່າ ໂຕເອງບໍ່ສຳບາຍກະຖ່າຍເບາະໝູ່ ເວົ້າງ່າຍກະເວົ້າພາສາບ້ານເຮົາກະຄວາມໂສນະ ເວົ້າງ່າຍໄປ ຄວາມໂສກະຖ່າຍລົງໃຫ້ໝູ່ຮູ້ຈັກ ໃຫ້ໝູ່ເບິ່ງ. ຂ້ອຍຢາກບອກວ່າຍຸກນີ້ມັນໄປຮອດໃສແລ້ວ ຕອນນີ້ອິນເຕີເນັດມັນຢູ່ທຸກບ້ານທຸກເມືອງແລ້ວເນາະ. ມັນສະໄໝນີ້ ປີນີ້ມັນເປັນ 2026 ແລ້ວໃດ໋ ມັນບໍ່ໄດ້ຄືສະໄໝແຕ່ເກົ່າແລ້ວໃດ໋. ຕອນນີ້ເນາະ ເຮົາກໍບໍ່ໄດ້ແມ່ນວ່າອ້າງໂອດນູ້ນນີ້ນັ້ນເນາະ ເຮົາກໍບໍ່ໄດ້ເວົ້າວ່າ ເຮົາໄດ້ນັ້ນໄດ້ນີ້ ເຮົາລ່ຳລວຍຢ່າງນັ້ນຢ່າງນີ້ ເຮົາຖ່າຍແຕ່ວິຖີຊີວິດເຮົາໃຫ້ເບິ່ງຊື່ໆ. ຖ້າເຈົ້າບໍ່ມັກໃນໂຕຂ້ອຍ ກະພຽງແຕ່ເລີນຜ່ານເນາະ. ເຂົາວ່າ ໂອ້ຍ ຖ່າຍຄລິບກະປານວ່າຊິຮັ່ງຊິມີ ໃຫ້ເຈົ້າໄປເບິ່ງຜູ້ເຂົາທີ່ໄດ້ເງິນເປັນລ້ານເປັນແສນກະມີ ແຕ່ວ່າມັນກະຂຶ້ນກັບດວງຂອງເຂົາເນາະ. ເຈົ້າຊິໄປເອົາຄ່ຳໆໜຶ່ງທີ່ມາເວົ້າໃຫ້ໝູ່ ມັນເປັນໄປບໍ່ໄດ້ ເພາະວ່າຄົນເຮົານະ ມັນບໍ່ສະເໝີໄປເນາະ. ບາງຄົນກະເຮັດໜ້ອຍ ເຂົາກະໄດ້ຫຼາຍ ຖ້າດວງເຂົາດີເນາະ. ບາງຄົນເຮັດຫຼາຍກະໄດ້ໜ້ອຍ ຄືດຽວກັບຂ້ອຍນີ້ນະ ຖ່າຍຄລິບມາຈັກປີລະ ຂ້ອຍກະຍັງບໍ່ໄດ້ເງິນນຳໝູ່ ແຕ່ວ່າໃຈຂ້ອຍມັກດ້ານນີ້ເນາະ. ຂ້ອຍເຈັບຂ້ອຍໄຂ້ຂ້ອຍກະຖ່າຍລົງເລື່ອງຂອງຂ້ອຍ. ອັນນີ້ມັນເປັນຊ່ອງຂ້ອຍເນາະ ຂ້ອຍມີສິດທິສ່ວນໂຕຂອງຂ້ອຍ ຂ້ອຍເປັນຄົນສ້າງມັນມາເອງ. ບາງຄົນ ໂອ້ຍ ອິດສາ ສ່ຳຖ່າຍຄລິບຊື່ໆ ໄປຖ່າຍກະໄດ້ ໄປຖ່າຍໂລດແລ້ວ ຂ້ອຍກະບໍ່ໄດ້ຫ້າມດອກເນາະ ສຳລັບບາງຄົນຫັ້ນນະ. ແຕ່ບາງຄົນກະທຳມະດາເນາະ. ນີ້ແຫຼະນີ້ ຄືຂ້ອຍມານີ້ແຫຼະນີ້ ມາຢາມມອງ ນີ້ກະຂ້ອຍໃສ່ແຕ່ເຊົ້ານີ້ເນາະ. ໂອ້ ໃສ່ຍາວຮອດພຸ້ນໄດ໋ເນາະ. ໃສ່ຕັ້ງແຕ່ພີ້ແຫຼະ ຍາວຮອດພຸ້ນ. ຂ້ອຍກະເປັນເວະຂອງຂ້ອຍເນາະ ເພາະວ່າຂ້ອຍມັນ ຊ່ວງນີ້ສຸຂະພາບຂ້ອຍມັນບໍ່ແຂງແຮງ. ຂ້ອຍກະຍັງອັບເດດລົງຢູ່ເດ້ວ່າສຸຂະພາບຂ້ອຍຊ່ວງນີ້ມັນບໍ່ແຂງແຮງ ແລະຂ້ອຍລະຢູ່ໃນຊ່ວງໄລຍະການຮັກສາໂຕ ປິ່ນປົວຢູ່ ກິນຢາຢູ່ ໄປຫາແພດຫາໝໍຕະຫຼອດເນາະ ເພື່ອໃຫ້ມັນດີຫັ້ນນະ. ອັນນີ້ສ່ຳເຂົາຖ່າຍຄລິບຊື່ໆ ກະຢ້ານໄດ້ລື່ນ. ໂອ້ຍ ເຈົ້າໄປຢູ່ໂລກໃດລະ ອ້າວ ເນາະ. ຍຸກນີ້ຍຸກ 2026 ແລ້ວໃດ໋ ເຂົາຈົນຮັ່ງຈົນມີເບິດລະ ໂຕຍັງງົມດິນກິນຫຍ້າຢູ່ບໍ່ດຽວນີ້? ຍຸກນີ້ມັນເປັນຍຸກ 4G 5G ແລ້ວ ເຈົ້າຍັງຊິມາຈົ່ມປົມປັກເລື່ອງເກົ່າຢູ່ບໍ່ດຽວນີ້? ໃຜຢາກໄດ້ລະເຮັດເອົາທຸກມື້ນີ້ ຖ້າໃຜບໍ່ຢາກໄດ້ລະກະສຸດແລ້ວແຕ່ຊີວິດໃຜມັນ ເພາະວ່າໃຜກະຫາເພີ່ໃຜບໍ່ໄດ້ເນາະ. ບໍ່ໄດ້ເວົ້າແຕ່ຜູ້ອື່ນ ເຮົາ ພໍ່ແມ່ເຮົາຄືດຽວ ຫາເພີ່ໃຜບໍ່ໄດ້. ເອົ້າ ເວົ້າຫຼາຍ ຄລິບນີ້ກະຢາມມອງກ່ອນທຸກຄົນເອີຍ. ນີ້ ນີ້ ອັນນີ້ມັນກໍເປັນວິຖີຊີວິດຂ້ອຍນີ້. ຫຼັງຈາກເມື່ອຍນັ່ງເມື່ອຍນອນ ຂ້ອຍກໍມາຢາມມອງນີ້. ເຊົ້ານີ້ຂ້ອຍກໍມາຢາມແລ້ວ ມັນບໍ່ຖືກ. ເຊົ້ານີ້ກໍໄດ້ແປດໂຕນີ້ ພໍໄດ້ປີ້ງ. ເດ້ ນີ້ກໍປາເຂັງນີ້ ນີ້ ມີຫຍັງ ຢ່າໄປອິດສາເຂົາ ເຂົາເຮັດສ່ຳນີ້ ນີ້ ພວກເຂົາຫັນເຂົາມີກວ່ານີ້ ກໍບໍ່ເຫັນເຂົາອິດສາ. ຜູ້ເຂົາລວຍກວ່າຂ້ອຍແຮ່ງເຕັກນັບປີສັງອັນນີ້ ຝາກໄວ້ໃຫ້ຄິດແດ່. ນີ້ຊ້ຳເຂົາເຫັນ ຊ້ຳມາເຫັນເຂົາຖ່າຍຄລິບເລັກໆນ້ອຍໆກໍຍັງ ໂອ້ຍ ອິດສາຕາຮ້ອນ. ຝາກໄວ້ໃຫ້ຄິດເດີ ປ້າຂ້າງບ້ານເດີ. ນີ້ ຂ້ອຍກໍໃສ່ມອງ ໄດ້ປາໂຕໜຶ່ງສອງໂຕ ກໍເອົາມາປີ້ງ ມັນກໍໄດ້ປາເຂັງສອງໂຕນີ້. ຢ່າໄປຫຼູຫຼາ ຍັງມີລົມຫາຍໃຈຢູ່. ເຈົ້າຢາກເຮັດຫຍັງລະຮີບເຮັດ. ດິນຖົມໜ້າແລ້ວແລ້ວ. ນີ້ບໍ່ໄດ້ເຮັດຫຍັງແຕ່ລະມື້ ຫຼິ້ນໂທລະສັບ ຫາແຊັດແຕ່ເວົ້າເລື່ອງຂອງໝູ່ ຂອງຄົນອື່ນ. ຕົວເອງໄດ້ດີພໍລະບໍ່? ກຸ້ມປາກກຸ້ມທ້ອງຕົວເອງລະບໍ່? ນີ້ ນີ້ກໍປາກົດນີ້ ເດ້ ພໍໄດ້ກິນ. ນັ້ນກໍເປັນວິຖີຊີວິດຂອງຂ້ອຍເນາະ. ນີ້ປາກົດນີ້ ເມືອປີ້ງ. ປິດກ່ອນ ໃສ່ຢູ່ໃນຫ້ວຍໜ້ານີ້ລະ. ພໍໄດ້ກິນ ພໍບໍ່ໄດ້ຊື້ ບ້ານນອກບ້ານນາເຮົາ ວິຖີຊີວິດແບບບ້ານໆ. ໂອເຄ ຢາມຕໍ່ໄປ ມອງຂ້ອຍກັບພຸ້ນລະ ວ່າມັນຊິໄດ້ຈັກໂຕ. ໂອ້ ກະປູນີ້ ຫອຍ ໂອ້ ກະປູ ໂອ້ ຫອຍແດງນີ້ ໜ່ວຍຫາກະປັ່ນນີ້ ເຮັດໄດ້ຫອຍແດງ ເອົາບໍ່ນີ້? ຫື ເອົາເມືອນີ້ ຕົ້ມ ມາຂັງໄວ້. ນີ້ກະປູນີ້ ນີ້ປາເຂັງນີ້ ປາໂທ້ ຕິດກະປູນຳ ປູນາກໍປ້ຳຢູ່ຖືມອງ ປູນາກໍມາຈີ່ໃຫ້ລູກສາວ ຈ້ຳ ເອົາສ່ຳໃດ ບ້ານເຮົາ ກໍສ່ຳບ້ານເຮົານີ້ລະ ຊິໄປເອົາຫຼູຫຼາຄືໃນເມືອງເຂົາ ມັນເປັນໄປບໍ່ໄດ້ ໄປທຽບໃສ່ຄົນລວຍເຂົາມັນບໍ່ໄດ້ ເຈົ້າຕ້ອງເອົາສ່ຳທີ່ເຈົ້າມີ ບ້ານເຮົາກໍສ່ຳບ້ານເຮົານີ້ລະ. ກະປູຖືກຫຼາຍ ກະມອງຂາດໝົດເບິດນີ້. ຢ່າໄປ. ຢາມໄປເລື້ອຍໆ ບາດນີ້ທຸກຄົນ. ເດ້ ໝ່ອງຂ້ອຍກໍຢາມແລ້ວລະທຸກຄົນ ຕັ້ງແຕ່ພຸ້ນລະ ຍາວມາຮອດພີ້ ພຸ້ນລະ ຮອດພຸ້ນ ຫຼັກໝາຍພຸ້ນລະເນາະ. ເດ້ນີ້ ຜົນງານຂ້ອຍມາກະໄດ້ສີ່ໂຕ ຫ້າໂຕນີ້ ປາເຂັງສອງໂຕ ປາກົດໂຕໜຶ່ງ ປາຂາວໂຕໜຶ່ງ ອີກສາມໂຕເນາະ ປາຂາວໂຕໜຶ່ງ ປາກົດໂຕໜຶ່ງ ປາຫ້າໂຕ ຫອຍໜ່ວຍໜຶ່ງ ກະປູສີ່ໂຕ ສ່ຳນີ້ກໍພໍໄດ້ກິນຢູ່ໄດ໋ເນາະ. ຢ່າພາວເລີດຫຼູຫຼາຍຊ່ວງນີ້ ແຂງແຮງກ່ອນ ຍັງຫາກິນແນວແຊບໆແດ່. ວິຖີຊີວິດບ້ານເຮົາກໍສ່ຳບ້ານເຮົານີ້ລະ ຄືຮູ້ຄືເຫັນຫັ້ນລະ. ໂອ້ ຍ່າງເມືອກ່ອນ. ໂອ້ ບ້ານກໍໄດ້ ອັນນີ້ກໍຈະເປັນທາງໃຫຍ່ເນາະ ທາງແດງ ທາງແດງ ທາງດຳ ທາງດຳ ທາງມະຫາໄຊ ໄຊບົວທອງຫັ້ນລະ. ເອົາ ບາຍບາຍ ຂໍຕົວລາໄປກ່ອນ ພົບກັນຄລິບຕໍ່ໄປ.